ມາລົງກັນນະ ເນາະ ຜູ້ຍິງເນາະ. ບໍ່ຄຳນະ ບໍ່ຄຳຜູ້ຊາຍ. ເຫັນແຕ່ໜ້າ ປາຕ້າເດ້ ຕີນເບິ່ງເຊີຍ ຍິງ ລາວເອົາອັນນັ້ນ ຈິດເດ້ ເຄີຍມີລູກຄືເພິ່ນເນາະ. ກໍຍັງ ບໍ່ຈິດເອົາ ຢ້ານໄວ້ເລີຍນະ ແບບເອົາຕີນຍໍໄວ້ຢູ່ ເຫຼັງໜຶ່ງ ຜູ້ຍິງໄປ ຫຼັງໜຶ່ງເນາະ. ໂອ້ຍ ມາຢູ່ກັນນຳກັນນະເນາະ ມັນເຊຍໂນເຊຍນຳກັນນີ້ເດີ. ເຮັດດີໆລູກ ຫົວໃສບໍ່ເດີ. ຜູ້ຊາຍບໍ່? ສາວມີນາເດ້ ຜູ້ຍິງ. ເອົາ ຍິງສອງ ຊາຍສອງ ບາດນີ້ ເອົາ ຊາຍສອງ. ຊາຍບໍ່? ເອື້ອຍຄຳເດ້ ເອື້ອຍຄຳເດ້ ເຈົ້າເດ້ ຜູ້ຍິງຫຼືຜູ້ຊາຍນີ້? ຍັງບໍ່ໄດ້ເຫັນຢູ່ເດ້ປ້າ. ຍັງບໍ່ເຫັນບໍ່? ບໍ່ ໃຫ້ທາຍບໍ່ດຽວນີ້? ຂາບັກໃຫຍ່ນີ້ໄວ້ຢູ່. ຜູ້ຍິງແຫຼະ. ນະ ຍິງສາມເດີ ເຫັນແຕ່ຜູ້ ຍິງສາມຄົນບາດນີ້. ໄປ ຢ່າລືມເດີ ຢ່າລືມເດີ ທ່ຽວເຜື່ອຂ້ອຍແດ່ເດີ. ບໍ່ຍາກດອກ ມາຝາກເດີ. ໂອເຄ ໂອເຄ. ຊື້ວຽງຈັນມາຝາກເດີ. ຊື້ວຽງຈັນ. ເອົາວຽງໂລດທີ່ມາຝາກ. ໂອ້ຍ ຕັ້ງມາ ຕັ້ງໄວ້ບ້ານເຮົາເດີບໍ່? ດີເນາະ ແມ່ນ ໆ. ຂ້ອຍກໍຊິບອກວ່າຊື້ຂະໜົມປານມາຝາກແດ່ເດີ ກໍຢ້ານບໍ່ໄດ້ກິນນຳໝູ່. ເມື່ອຈອບບໍ່ມີ ແລ້ວບໍ່ປາກດອກ. ແມ່ນໆ. ເບິ່ງໆ. ດຽວຊິຖ້າຢູ່ວຽກຢູ່ບ້ານນີ້ແຫຼະຂ້ອຍ. ຈັບເອົາໂລດນັ້ນນີ້ ເອົ້າ. ອໍ ຂຶ້ນນະບໍ່? ຢູ່ເຮືອນນະ ມັນ ເອື້ອຍຂຶ້ນລົດກ່ອນພີ່ນ້ອງເອີຍ. ເຕີ ບໍ່ຄິດຮອດລູກຊາຍບໍ່ເນາະ? ອຸ້ຍ ຢ່າເວົ້າ. ເອີຍ. ເພິ່ນວ່າເອົາໄປ 500 ມື້ກໍໄດ້ ເພິ່ນວ່າ. ແມ່ນບໍ່? ເພິ່ນໃຄຢູ່ຊະເນາະ. ເອົາໆເນາະ. ເພິ່ນເວົ້າຊື່ລົງທ້າຍໄດ້ວ່າໄປທີໜຶ່ງຫັ້ນແຫຼະ. ເອົາໆ ເດີນທາງປອດໄພເບິດສູ່ຜູ້ສູ່ຄົນເນາະ. ໂອ້ຍ ເຕັມເຄື່ອງ ເຕັມລົດບໍ່ເຄື່ອງນະ? ໂອ້ ເຕັມລົດເລີຍເນາະ. ໂອ້ ພີ່ນ້ອງເອີຍ ໄປໆໆ ເອົາ ເດີນທາງເບິດສູ່ຜູ້ສູ່ຄົນເດີ ບາຍບາຍ ບາຍບາຍເດີເນາະ ສະບາຍດີ ພີ່ນ້ອງເອີຍ. ນີ້ການເຕັ້ນຂອງຫົວໃຈບໍ່? ປົກກະຕິບໍ່? ປົກກະຕິບໍ່? ປົກກະຕິ. ວ່າຢ່າດື້ເດີລູກເອີຍ ເອົາຄົນອອກໄປຢູ່ນອກພຸ້ນ. ພໍດີເປັນແສນໜຶ່ງບໍ່ແມ່? 200,000. 220,000. ເປັນນີ້ໄດ໋ ເປັນໄດ້ອັນໝໍກວດແລ້ວເຮີ້ຍ. ຫົວລົງຕ່ຳ. ຫົວລົງຕ່ຳ. ຫົດຫຍັງບາດນີ້? ບໍ່ໃຫ້ຍ່າງຫຼາຍ. ບໍ່ໃຫ້ຍ່າງເລື້ອຍ. ວ່າບໍ່ໄປແລ້ວລູກ ວ່າ ມາພີ້ລູກ ມາພີ້ ມາກັດເດີລູກ. ນອນພັກຜ່ອນ ກິນອາຫານບຳລຸງ ເອົາໃບນ້ອຍໃຫ້ແມ່. ບໍ່ມີ ມີແຕ່ໃບສີຟັນໃຫ້ເບຍ. ທີ 25 ນີ້ກໍມາກວດອີກບໍ່ແມ່? ໂດຍ ທີ 25 ບໍ່ຮອດກໍໄດ້ລູກ ປະມານວ່າວັນທີ 31 ເດີ 31 ເດືອນ 3 ໂດຍ. ເພາະວ່າເຮົາມາແລ້ວເຮົາກໍເລື່ອນກໍໄດ້ເນາະ. ແມ່ນ. ສົມມຸດວ່າເຈົ້າເກີດແລ້ວ ແລ້ວກະບໍ່ເປັນຫຍັງ ມື້ນີ້ວັນທີ 19 ເດືອນ 3. ນ້ຳໜັກລູກເປັນຕາຢ້ານ. ເປັນຈັ່ງໃດຈັກໂລ? 3 ໂລ 2. 3 ໂລ 2. ແຂງແຮງດີເດ້ຫັ້ນນະ ແຮງ. ສະເພາະຈັ່ງປັ່ນເລື້ອຍຕິ. ແມ່ຫາຢ້ານຊ່ວງປີໃໝ່ນີ້ເພິ່ນຊິໄດ້. ໃຜຊິຢູ່ນຳເພິ່ນນະ? ໂອ້ຍ ພະຍາແລ້ວກໍຕຸ່ມມາແຮງ ກຳເລີຍແລ້ວ ຂາງົວຖາແລ້ວ ກໍຕຸ່ມເລາະບ້ານ. ໝູ່ກໍໜີປ້າເພິ່ນເບິດແລ້ວນະ ໝູ່ກໍໄປຫຼິ້ນໄປຫຍັງ. ປີໃໝ່ຊ່ຳເນາະ. ເພິ່ນຈະໄດ້ຢູ່ກັບລູກແງ່ໆ ສອງຄົນຕິ. ເພາະວ່າຄັນມັນສຸບລົງ ສຸບລົງແລ້ວມັນບໍ່ໄດ້ເຫິງນະ ປະມານ 2 ອາທິດແມ່ກ່າວ. ອັນນັ້ນແຫຼະ. ນາງນະມາກວດນຳແມ່ ອີກ 2 ອາທິດ. ນັ້ນແຫຼະ ສອງຄືນແມ່ນລູກຝາແຝດກຸ່ມຫົກນະ ມັນ ອັນນັ້ນແຫຼະ ແມ່ຈັ່ງວ່າອຸກໃຈນັ້ນ ຄືວ່າມັນປັ່ນເລື້ອຍແທ້ ຈັ່ງວ່າມັນ ມັນວ່າລົງມາລູກ ຕູ້ເອົາໄວ້ໃຫ້ມາລູກມາ. ໂອ້ຍ ກິນຂະໜົມແລ້ວ ເບິ່ງໄດ້ກໍຫົວຫາເຈົ້າຊິວ່າບໍ່ໃຫຍ່. ນ້ອງ ນ້ອງ ຫົວນ້ອງ ແຊບບໍ່ຂະໜົມນະ? ແຊບ. ມື້ໜ້າມາຊື້ອີກເດີ. ຫົວສົມໂຕຢູ່ບໍ່? ສົມແລ້ວ. ຊິພາກັນໄປໃສ ເມືອເລີຍບໍ່ບັດນີ້? ໂດຍ. ບໍ່ ວ່າຊິໄປອັນນັ້ນ ໄປເບິ່ງ ກຽມເຄື່ອງບໍ່? ໄປເບິ່ງຜ້າອ້ອມ ເອີຍ ໄປເບິ່ງອັນນັ້ນນະ ໄປເບິ່ງທິດຊູຫຍັງ. ຈັ່ງໃດຍາຍ? ເອົາ ພີ່ນ້ອງເອີຍເນາະ ຕັດພາບມາມື້ນີ້ບັດນີ້ພີ່ນ້ອງເອີຍເນາະ ຫຼັງຈາກຂອດທານພີ່ນ້ອງເອີຍເນາະ ມາກະ ພາລູກມາ ຫຼັງຈາກຂອດທານແລ້ວເນາະພີ່ນ້ອງເອີຍ ວ່າຊິລັອກຄໍ ເອົາລູກ ພາລູກລົງເອີຍ ລົງມາ ວ່າຊິລັອກຄໍລົດໄວ້ກ່ອນ ຈາກຂອດທານແລ້ວກະພໍດີວ່າ ເພິ່ນທ້ອງເພິ່ນປັ້ນແຕ່ເມື່ອຄືນນີ້ພີ່ນ້ອງເອີຍເນາະ ພາເພິ່ນມາກວດອີກ ພີ່ນ້ອງເອີຍ. ຫຼາຍມື້ແລ້ວ ແຕ່ວ່າມື້ຄືນນີ້ມັນໜັກເດ້ ປັ່ນຫຼາຍມື້ຕິດ. ຕຸ້ຍ ເຂົ້າມາພີ້ ເຮືອນເນາະ. ພີ່ວ່ານັ່ງຖ້າຢູ່ ນັ່ງຖ້າຢູ່ຕຽງພີ້ຈ້ະ. ເອົາ ນັ່ງຖ້າແມ່ຢູ່ນີ້ລູກ ຢ່າໄປໄກເດີ້ ມັນດື້ເດີ້ ມັນຄົບເດີ້ຫາ. ຈະດື້ ນັ່ງດີໆ ລູກເດີ້. ເອົາເດີ້ ໝູນແມ່ເດີ້. ເອົາ ໂຕສີຂາວບໍ່ ສີຂາວ ເອົາຄົນເຂົ້າມານຳຊະ. ເອົາ ດຽວເຂົ້າມານຳກັນນັ້ນແລ້ວ. ໄປຊະ ໄປ. ຢ້ານເຈົ້າຂີ້ດື້ ເຈົ້າແຮ່ງຊິແລ່ນໃສ່ໝານະ. ພີ່ຄຳຫາເຖົ້າຢູ່ນະເດ້. ສະບາຍດີເຖົ້າແດ່ລູກ. ສະບາຍດີໄວ້ ສະບາຍດີໄວ້. ໂອເຄ. ສະເພາະໂທມາສຽງວາກໆ ແມ່ກຳລັງຊິກັບໄປໂຮງໝໍອີກ ອັນນີ້ນາງເຮັດ ຫ້ອງຢາກກິນອັນນີ້ເດ້. ເພິ່ນກໍຢາກກິນຊາລາເປົາ. ຍ່າງມື້ນັ້ນ ຍ່າງໄປຍ່າງມາແລ້ວແບບບໍ່ໄດ້ປວດຖ່າຍເບົາ ແຕ່ແບບວ່າມີນ້ຳແຕກຈົວກອອກມາຫັ້ນນະ. ລະວັງເດີ. ແຕ່ແບບຖອດສົ່ງເບິ່ງຫັ້ນບໍ່ໄດ້ມີເລືອດ ບໍ່ມີຫຍັງ. ປ້າໜ້ອຍເດັກບັດໄດ້ລູກເອີຍ. ບັດນີ້ປັ່ນເລີຍແຕ່ນະມານະ. ຢາຫົວໃຈ ອັນນີ້ນະ ຢາບຳລຸງປະສາດຫົວໃຈ. ກໍເລີຍພາເພິ່ນມາກວດມື້ນີ້ເນາະ. ນະ ລະ ລູກລະ ມາແລ້ວ ລົງມາລູກ. ໂອ້ຍ ເອົາເກີບຂຶ້ນ ແມ່ໝໍຊິກວດແມ່ລະລາລະໄວ້. ນັ່ງດີໆ ລູກ ຢ່າດື້ເດີ. ນີ້ນັ່ງ ນີ້ນັ່ງນີ້. ຢ່າດື້ ຢ່າດື້. ແມ່ນບໍ່? ບັດນັ້ນໄປໂຮງໝໍມື້ນັ້ນ ລາວເອໂກໃຫ້ນັ້ນ ແມ່ນເຂົ້າ 35 ແລ້ວບໍ່? 33 ຍັງຂຶ້ນຕາມນີ້. 33 ຍັງປັ່ນປານນີ້ເນາະ ແຕ່ເກົ່ານະ 37 38 ພຸ້ນໄດ໋ຈັ່ງປັ່ນ. ເຈົ້າຍ່າງຫຼາຍເດ້ ເຈົ້າຍ່າງດຸແລ້ວປັ່ນໄດ໋. ລະວັງແຕ່ເດັກມັນເກີດຊິບັດຫັ້ນແຫຼະ ປັ່ນດຸຫຼາຍ. ຍັງເຂົາເອົາລົງກຸ່ມແມ່ລູກອ່ອນຫັ້ນ ສ່ວນຫຼາຍມີແຕ່ເກີດກ່ອນກຳນົດເນາະ 35 34 ກໍເກີດໄດ້ ດຽວນີ້ນະ ຫຼາຍໂພດ. ເດັກມັນໂຕໃຫຍ່ກ່ອນ ຄົນເຮົາມັນເຮັດວຽກໜັກ ເຮັດນັ້ນເຮັດນີ້ກໍ ແມ່ນ ເຈົ້າເນາະ ຂອງໜັກກໍຜິດເພິ່ນອີກໄດ໋. 33 ເດັກ 33 ອາທິດ. ທາງປຶ້ມມັນນັ້ນຖືມາຢູ່ ເຮົາບໍ່ໄດ້ປ່ຽນກໍໄດ້ບໍ່? ບໍ່ປ່ຽນກໍໄດ້. ເຈົ້າຈື່ປະຈຳເດືອນຕິ? ຊິຈື່ຈັ່ງໃດ ກິນຢາຄຸມຫຍັງວະ? ລອຍມີບໍ່? ກິນຢາຄຸມວິດລະເດືອນນັ້ນເດ້ 2 ເດືອນພຸ້ນກິນ ຫັ້ນ ຢາຄຸມກໍບໍ່ຢູ່ເດ້. ທຳອິດຫັ້ນຢ້ານຢູ່ວ່ານັ້ນ ມັນຊິເປັນຈັ່ງໃດບໍ່ ນາຍບໍ່ຫານເອົາປານໃດເດ້ ບັດມາເອໂກເບິ່ງຕະຫຼອດເດ້. ແລ້ວກໍວ່າ ແບບລູກສົມບູນຢູ່ ກໍເລີຍເອົາເລີຍ. ເດືອນແລກຫັ້ນເປັນປະຈຳເດືອນ ບັດເດືອນທີສອງລະມິດທະມອດ ບັດມາກວດເບິ່ງລູກຈົນໄດ້ 2 ເດືອນປາຍ. ນີ້ການເຕັ້ນຂອງຫົວໃຈບໍ່? ປົກກະຕິບໍ່? ປົກກະຕິບໍ່? ວ່າຢ່າດື້ເດີລູກເອີຍ ເອົາຄົນອອກໄປຢູ່ນອກພຸ້ນ. ພໍດີເປັນ 100,000 ບໍ່ແມ່? 200,000 220,000. ເປັນນີ້ໄດ໋ ເປັນໄດ້ອັນໝໍກວດແລ້ວເຮີ້ຍ. ຫົວລົງຕ່ຳ ຫົວລົງຕ່ຳ. ງົດຫຍັງບາດນີ້? ບໍ່ໃຫ້ຍ່າງຫຼາຍ. ບໍ່ໃຫ້ຍ່າງເລື້ອຍ. ວ່າບໍ່ໄປແລ້ວລູກ ວ່າມາພີ້ລູກ ມາພີ້ ມາກັດເດີລູກ. ນອນພັກຜ່ອນ ກິນອາຫານບຳລຸງ ເອົາໃບນ້ອຍໃຫ້ແມ່. ບໍ່ມີ ມີແຕ່ໃບສີຟັນໃບດຽວ. ມາ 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 ພີ່ລູກ ມາໄດ້ລູກ. ຕຽມເຄື່ອງຕຽມຫຍັງໄວ້ ຢ້ານມັນອັນນັ້ນ. ໃສ່ປຸ້ມ ເຈົ້າບໍ່ຖືມາຕິລູກ? ຖືມາ. ຢູ່ໃສ? ໃນລົດ ຢູ່ກະຕ່າລົດ. ເບິ່ງລູກເດີ ໃສ່ເກີບແມ່ອ້າຍ ໃສ່ເກີບ ໃສ່ເກີບ ໃສ່ເກີບກ່ອນລູກ ຈະໄດ້ບໍ່ໄດ້ກິນນົມອີກເດ້ຫະ. ເອົາໄວ້ໃຫ້ຜູ້ທີ່ລູກເກີດເລີຍ ຄະແນນລູກ ນີ້ເອົາ ໃສ່ເບື້ອງນີ້ ພີ່ນ້ອງເອີຍເນາະ. ຖ້າມາຕອນນີ້ພີ່ນ້ອງເອີຍ ໂດຍ ກວດຮຽບຮ້ອຍ ເພາະວ່າຄືໂຮງງານເອົາໄປໃຫ້ໝູ່ຕາຍ ແມ່ວ່າຄືອັນນັ້ນ ຢາມາໂລດ. ເຮົາເກີດລູກແລ້ວກໍກິນໄດ້ ໄດ້ ມັນອັນດຽວກັນ. ບຳລຸງເລືອດບໍ່? ບຳລຸງເລືອດ ແຕ່ເກີດ ຫຼັງເກີດແລ້ວແຮ່ງກິນ. ບັດນີ້ວັນທີ 25 ນີ້ກໍມາກວດອີກບໍ່ແມ່? ໂດຍ. ທີ 25 ບໍ່ຮອດກໍໄດ້ລູກ ປະມານວ່າວັນທີ 31 ເດີ 31 ເດືອນ 3 ໂດຍ. ເພາະວ່າເຮົາມາແລ້ວເຮົາກໍເລື່ອນກໍໄດ້ເນາະ. ແມ່ນ. ສົມມຸດວ່າເຈົ້າເກີດແລ້ວ ແລ້ວກະບໍ່ເປັນຫຍັງ ມື້ນີ້ວັນທີ 19 ເດືອນ 3. ນ້ຳໜັກລູກເປັນຕາຢ້ານ. ເປັນຈັ່ງໃດຈັກໂລ? 3 ໂລ 2. 3 ໂລ 2. ຢ້ານແຕ່ເບັ່ງຍາກຢູ່ເດ້ ຂະໜາດ 2 ໂລປາຍນີ້ກໍຍັງພິການໄປຫຼາຍເຕີບ 2 ທິດຍັງບໍ່ຟື້ນຢູ່ແມ່ກະ. ຜູ້ຍິງບໍ່ອີນາງມັນວະ? ບໍ່ ໜີບອີກແລ້ວ. ມີແຕ່ເຊື່ອງຕະຫຼອດ ໃຫ້ເຫັນແຕ່ໜ້າ ລາວວ່າຍໍຕີນເສີຍໆ ລາວວ່າລາວຍົວະຕີງໃຫ້ງະຂາງະຫຍັງຢູ່ ບໍ່ງະ ໜີບໄວ້ຢູ່ໄດ໋. ຕີງມັນບໍ່ຕີງເນາະ. ບໍ່ ຍໍຕີນໃສ່ຢູ່ລາວວ່າ. 70 ອັນນັ້ນ 78. ປ້າ ນ້ຳໜັກແມ່ຂຶ້ນກະເດາະເທີ 2 ໂລ ພໍພຽງແຕ່ 14 ມື້ຂຶ້ນ 2 ໂລ ອາທິດລະໂລເຈົ້າຂຶ້ນນ້ຳໜັກ. ແມ່ນ. ເດືອນໜຶ່ງຕ້ອງ 4. ນັ້ນແຫຼະ ຈັ່ງວ່າບັດລູກຫັ້ນ 3 ໂລ. ກິນໄຂ່ມົດແດງແຮງມີແຕ່ວິຕາມິນເລີຍນະ ທາດໂປຣຕີນສູງເລີຍ ໄຂ່ມົດແດງນະລູກ. ມື້ນັ້ນກໍຍ່າແລ້ວໄປແຍ່ສູ່ກິນ ເຮັດກ້ອຍສູ່ກິນ. ເລືອດເພິ່ນຂຶ້ນປົກກະຕິແລ້ວ ຕອນນັ້ນເລືອດຈາງ ຫວ່າງເດືອນ 12. ເລືອດດີຂຶ້ນແລ້ວ ມີແຕ່ລູກບໍ່ໃຫ້ລືມກິນຢາເດີລູກເດີ. ໂດຍ. ພະຍາຍາມເດີ ກິນຢາບໍ່ໃຫ້ລືມ ຫຼັງເກີດກໍກິນຕໍ່ເລີຍ ເລືອດເຮົາບໍ່ຈາງແລ້ວ ແລ້ວມັນກໍມີວິຕາມິນ. ໂດຍ. ບຳລຸງລູກ ນ້ຳນົມເຮົາກໍອອກຫຼາຍ ແມ່ກໍແຂງແຮງ ລູກກໍແຂງແຮງ. ໂດຍ. ທຸກຢາອາຫານທີ່ເຈົ້າກິນເຂົ້າ ມັນຈະອອກທາງນ້ຳນົມໝົດລູກເດີ. ໂດຍ. ສົມມຸດເມື່ອໄດ້ເດືອນໜຶ່ງເກີດແລ້ວ ແລ້ວກໍກິນຕໍ່ເລີຍ ເພາະວ່າ 2 ເດືອນນີ້ແມ່ຈັດ ກິນແບບເກົ່າເລີຍ ບໍ່ເປັນຫຍັງ. ໄຂ່ມົດແດງແຮງມີວິຕາມິນເລີຍ. ກ້ອຍກິນ ພຸ້ນນະ. ເວົ້າແນວແມ່ຢາກເນາະອ້າຍ ເວົ້າແນວແມ່ເຖົ້າຢາກນຳແທ້ລະລູກເນາະ. ໃຫຍ່ໄດ້ຢູ່. ໄຂ່ມົດແດງ. ຈັ່ງວ່າພໍຫຍັງວ່າທ້ອງເພິ່ນໃຫຍ່ເນາະ ນ້ຳໜັກມັນຫຼາຍເນາະ. ເອົາ ນ້ຳໜັກລູກເຈົ້າມັນໃຫຍ່. ແມ່ເຮົາວ່າຜູ້ຍິງແມ່ນະ. ເອົາ ນັ້ນໄປເອໂກຢູ່ ຕອນເມືອເຊກອງເພິ່ນກໍວ່າຜູ້ຍິງ. ກົກຂາມັນໃຫຍ່ແລ້ວມັນໜີບອະໄວຍະວະເພດ ບໍ່ເຫັນເດ້ລູກ ເອໂກຢູ່. ລາວວ່າເຫັນແຕ່ຮູດັງ. ມາພີ້ລູກ. ລາວວ່າດັງຂົມຊ້ຳ. ດັງໂມ. ແຕ່ກໍຍໍຕີນໃສ່ເຊີຍຢູ່ ລາວວ່າລາວເອໂກນະ. ດັງໂມຄືພໍ່ບໍ່? ເອີ ມາພີ້ລູກ ລາວເພິ່ນຈັບເດັກນ້ອຍເດີ ເດີ ໄວ້ເດີ. ກວ້າງຫັ້ນເດ້ ດັງໂມກອງດອງຢູ່ ແມ່ຈົນແລ່ນອອກໄປສ່ອງເບິ່ງພໍ່ຫົນທາງເຂົ້າມາ. ອັນນີ້ກໍຕອນເກີດກໍຄົມໆໄດ້. ດັງພໍ່ມັນໂມ ໂມເອີຍ ສະເພາະອີນາງວ່າເຈົ້າເອໂກ ຈັກດັງໂມກະເດາະລູກມັນຫະ ເບິ່ງຫະ ເບິ່ງໃນຄອມຫະ. ບັດມາເບິ່ງພໍ່ມັນກໍດັງໂມ. ອັນນີ້ແລ້ວກໍລາວກໍເບິ່ງໃຫ້ ລາວວ່າດັງຄົມແທ້ນີ້ລາວ. ຜູ້ຍິງລະມັນຊິຄືພໍ່ເດ້ລູກເຈົ້າ. ຊິຫຼໍ່ຄືພໍ່. ເອົ້າ ຍັງວ່າເອໂກເທົ່າໃດເທື່ອແລ້ວໄດ໋ແມ່ ຍັງບໍ່ໄດ້ເຫັນວ່າ ມີແຕ່ຢູ່ນຳໂຮງໝໍນັ້ນ ລາວວ່າຄ້າຍໆຄືຜູ້ຊາຍ ລາວກໍເວົ້າແບບຊີ້ ລາວກໍບໍ່ໄດ້ແນ່ໃຈ ເພາະວ່າມັນໜີບໄວ້ ລາວເວົ້ານະ ລາວກໍເລີຍວ່າໃຫ້ເປັນຜູ້ຊາຍເລີຍ. ຂາມັນໃຫຍ່ນະ ມັນບໍ່ເຫັນເດ້. ເອົາມັນງະຂາຕິ່ງໄປຕິ່ງມາ ແລ້ວເຂົາກວດໂດນມັນຈັ່ງເຫັນ. ມື້ນັ້ນຫັ້ນລາວວ່າເຫັນແຕ່ທາງກົ້ນມັນຊື່ໆ ລາວເວົ້ານະ. ລາວກໍວ່າ ໂອ້ ຄ້າຍໆຄືຜູ້ຊາຍແລ້ວ ລາວວ່າ ຜູ້ຊາຍຫັ້ນແຫຼະ ລາວກໍເລີຍວ່າຊີ້. ມັນກອງກົ້ນ ລາງເທື່ອເຂົາ ມັນກອງກົ້ນ ລາງເທື່ອພວກຫຳຍານ ມັນກໍເຫັນແກ່ນຫຳຫັ້ນເດ້ລູກ. ແມ່ນ ເຫັນແກ່ນຫຳເປັນສອງອັນເດ້ ເຂົາກໍວ່າຜູ້ຊາຍ. ແມ່ນ. ແລ້ວລາວກໍເລີຍ ກວ້າງອັນເອໂກນະ ຂ້ອຍຊີ້ກະດໍຈຸແມ່ນະ ຈົນຫົວ. ອັນນີ້ມັນຮອດບໍ່ໄດ້ເຫັນຊ້ຳ ລາວວ່າເຫັນແຕ່ສອງງີບຊື່ໆ ລາວເວົ້ານະ. ເຫັນແຕ່ສອງຂ້າງຊື່ໆ ລາວວ່າ ກໍເລີຍວ່າຜູ້ຊາຍ. ໂອ້ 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 ລົ້ມແລ້ວ. ແຂງແຮງດີນ້ອງສາວເຈົ້ານະ ເອົາຜູ້ຍິງເດີລູກເດີ ສອງຄົນລະພໍ ໂອເຄເນາະ. ໂດຍ ລາວວ່າຈື່ຢູ່ບໍ່ປະຈຳເດືອນ ບໍ່ໄດ້ຈື່ແລ້ວວ່າກິນຢາຄຸມ. 36 ອາທິດແລ້ວເດ້ລູກ. ແມ່ນ ບັດ ເບິ່ງເດີແມ່ຊິເວົ້າ ຄັນໂຕໃຊ້ໄດ້ຊ່ວງປີໃໝ່ນີ້ກໍໂອເຄ ປົກກະຕິ. ບັດນັ້ນໂຕລາວເອໂກໃຫ້ໄດ້ແຕ່ 32 ເນາະ. ບໍ່ແລະ ຫົວມັນສຸກ ຂ້ອຍລະອີນາງມັນແທກກະໂຫຼກຫົວເດ້ເດັກນ້ອຍ ແທກກະໂຫຼກຫົວແລ້ວມາໄລ່. ເອີ ມາໄລ່ວ່າຈັກອາທິດນີ້ເດ້ລູກ. ໂອ້ ຄັນຫົວມັນເປັນແນວນີ້ເດ້ ອ່າງຊາມ ຄັນຫົວມັນສຸກລົງຫຼາຍແລ້ວມັນກະແທກຍາກ. ສ່ວນ ແມ່ນ ສ່ວນລາວວ່າມັນລົງຕ່ຳ ມັນຍັງແຕ່ທາງງອນນີ້ເດ້ລູກ. ອໍ ແມ່ນ ລາວວ່າ ມັນຍັງແຕ່ທາງງອນຂຶ້ນມາ ໂຕນີ້ນະມັນສຸກເຂົ້າກະດູກແລ້ວມັນກະແທກຍາກ. ໂອ້ ຂອງລາວວ່າຫົວມັນລົງແຮງເດ້ ຫົວລົງແຮງ ສະເພາະຈັ່ງປັ່ນເລື່ອຍຕິ. ແມ່ຫາຢ້ານຊ່ວງປີໃໝ່ນີ້ເພິ່ນຊິໄດ້. ໃຜຊິຢູ່ນຳເພິ່ນນະ? ໂອ້ຍ ຂະຫຍາຍແລ້ວກໍຕຸ່ມມາແຮງ ກຳເລີຍເລີຍ ຂາງົວຖາແລ້ວ ກໍຕຸ່ມເລາະບ້ານ. ໝູ່ກໍໜີປ້າເພິ່ນເບິດແລ້ວນະ ໝູ່ກໍໄປຫຼິ້ນໄປຫຍັງ. ປີໃໝ່ຊ້ຳເນາະ ເພິ່ນຈະໄດ້ຢູ່ກັບລູກແງ່ໆສອງຄົນ ຊີ້. ເພາະວ່າຄັນມັນສຸບລົງ ສຸບລົງແລ້ວມັນບໍ່ໄດ້ເຫິງນະ ປະມານ 2 ອາທິດແມ່ກ່າວ. ອັນນັ້ນແຫຼະ. ນາງນະມາກວດນຳແມ່ ອີກ 2 ອາທິດ. ນັ້ນແຫຼະ ສອງຄືນແມ່ ລູກຝາແຝດກຸ່ມຫົກນະ ມັນ ອັນນັ້ນແຫຼະແມ່ ຈັ່ງວ່າອຸກໃຈນັ້ນ ຄືວ່າມັນປັ່ນເລື່ອຍແທ້ ຈັ່ງວ່າມັນ ລົງມາລູກ ຖືກປະຕູລູກ ລົງມາ ໃຫ້ເຈົ້າຍ່າງ ສອງມາແລ້ວບໍ່ໃຫ້ຢືນ ມີແຕ່ນອນ ເພາະວ່າເວລາເຮົາຢືນແລ້ວຫົວມັນດັນໃສ່ປາກມົດລູກ ແລ້ວມັນເຮັດໃຫ້ການກະຕຸ້ນຂອງເດັກມັນກະຕິງ ມັນກະປັ່ນເລີຍມົດລູກນະ. ໂດຍ. ຫົວມັນດັນໃສ່ປາກມົດລູກ ມັນຊິເຮັດໃຫ້ປາກມົດລູກຂະຫຍາຍໄດ້ຈັກໜ້ອຍຫະ. ບັດກາງຄືນນີ້ຊິນອນກໍ ໂອ້ຍ ປັ່ນໂຄໂລໂຄໂລຢູ່ ເອົ້າ ຄືນອນບໍ່ໄດ້ແທ້. ຫາກິນຫາຢູ່ ໄຂ່ມົດແດງມັນກໍຢູ່ໄກເຕີບລະຫວາ ມັນບໍ່ໄດ້ຢູ່ໃນ ແຄມເຮືອນະ ໄປແຍ່ເທື່ອດຽວໜຶ່ງນະ ນັ້ນລ່ອງໄປຊື່ໆດອກ ໄປຍ່າງອ້ອມແອ້ມນຳເຮືອນຊື່ໆ. ເອົາໄວ້ລູກ ໃບມາກວດ. ເອົາໄວ້ ຢຽບລູກ. ມາ ມາແມ່ຕູ້ ເອົາໄວ້ໃຫ້ ມາລູກມາ. ໂອ້ຍ ກິນຂະໜົມແລ້ວ ເບິ່ງເດ້ ຄືຫົວຫາ ເຈົ້າຊິວ່າບໍ່ໃຫຍ່. ນ້ອງ ນ້ອງ ຫົວນ້ອງ. ແຊບບໍ່ຂະໜົມນະ? ແຊບ. ມື້ໜ້າມາຊື້ອີກເດີ. ຫົວສົມໂຕຢູ່ບໍ່? ສົມແລ້ວ. ຊິພາກັນໄປໃສ ເມືອເລີຍບໍ່ບັດນີ້? ໂດຍ. ບໍ່ ວ່າຊິໄປອັນນັ້ນ ໄປເບິ່ງ ກຽມເຄື່ອງບໍ່? ໄປເບິ່ງຜ້າອ້ອມ ເອີຍ ໄປເບິ່ງອັນນັ້ນນະ ໄປເບິ່ງທິດຊູຫຍັງ. ຈັ່ງໃດຍາຍ? ຢາໃຫ້ແມ່ເຖົ້າບໍ່? ເອີ ເອີ ຢາເບົາຫວານ ຢາ ໄປຊະເນາະ. ໂດຍ ໂດຍ ໂດຍ. ໂດຍ ໄປຊະ ເຮົາກໍເດີນທາງ ເຮົາກໍໄດ້. ເອີ ເອົານ້ຳໃຫ້ແມ່ກິນກ່ອນລູກ ຢ່າຟ້າວ ມັນເຊົາເມື່ອຍກ່ອນ. ໄປໃສ່ໝວກລູກ. ໃສ່ໝວກຫຼາຍແລ້ວ. ໃສ່ແວ່ນຕາຫຼໍ່ຈ້ະ. ນີ້ພໍດີຈ້ະ. ໂອ້ ຂອບໃຈຫຼາຍໆແມ່. ເອົ້າ ເອົ້າ ທຸກັນຕິ. ກິນໂລດລູກ ບໍ່ເປັນຫຍັງ. ທຸກ່ອນເວລາເອົານະ. ເອີ ຂອບໃຈແມ່ຕູ້ແດ່. ໃຈເດີຈ້ະ ຂອບໃຈເດີຈ້ະ. ເອົ້າ ໃຜຊິເຮັດແນວນັ້ນ? ເອີ ເທື່ອໜ້າຕູ້ບໍ່ໃຫ້ກິນເດ້ນັ້ນ. ຖືວ່າອີກປະມານ 2 ອາທິດເນາະ. ອີກ 2 ອາທິດກໍໄດ້ແຫຼະລູກເອີຍ. 2 ອາທິດກໍໄດ້ເຫັນໜ້າແລ້ວ ອົດເອົາ. ພໍ່ແຮງຫາເງິນເກັ່ງ ໆ. ໄປ ໄປລູກ ໄປ ໄປໃສ່ເອົາເກີບ ໄປໃສ່ເກີບແລ້ວເມືອ ໄປລູກ ໄປ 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 ໄປ. ໄປ ສັກຢາໄດ້ຫະ ເອົາໃສ່ເກີບ ໄປ ໄປ ພີ່ນ້ອງເອີຍເນາະ ກະພຸ້ນແຫຼະ ໄປຕໍ່ກັນຢູ່ທີ່ ນ້ອຍໄດ້ວ່າດູດກິນເບິດ ເອົາ ຂາຍເຄື່ອງພຸ້ນແຫຼະ ພີ່ນ້ອງເອີຍ ບັດນີ້ເນາະ ທີ່ຊິໄປຊື້ຜ້າອົງຜ້າອ້ອມເນາະ ຫຼືວ່າເປັນທິດຊູ ທິດຊູ ມີທີ່ຕຽມແດ່ ເຮົາຊິໄປຊື້ມື້ນີ້ ທິດຊູ ພວກທິດຊູນີ້ແຫຼະ ທິດຊູ ທິດຊູປຽກ ແລ້ວກໍມີ ເຂົ້າໄປຊື້ພຸ້ນໄດ້ບໍ່? ໝ່ອງອັນນ້ຳມາມີ່ບໍ່? ໄປ ໄປຊະພີ່ນ້ອງ ໄປ ບາຍບາຍ ເນາະ ດຽວຊິໄປຕໍ່ຢູ່ຮ້ານຄ້າພຸ້ນເດ້ພີ່ນ້ອງ. ບອກເຖົ້າແດ່ ເມືອກ່ອນເດີ ເມືອເດີ ເດີ ຂອບໃຈເດີ ຂອບໃຈເດີ ເຖົ້າເອີຍ ວ່າແມ່ ໄປ ເອີ ຖືໂລດລູກ. ໄປຊະພີ່ນ້ອງເນາະ ຕໍ່ກັນເລີຍພີ່ນ້ອງເອີຍເນາະ. ເອົານີ້ ອັນນີ້ກໍເປັນເງິນຂອງທາງແມ່ເພັດພີ່ນ້ອງເອີຍເນາະ ທາງແມ່ເພິ່ນກໍໄດ້ເອົາໃຫ້ຕັ້ງມື້ແມ່ເພິ່ນມາພຸ້ນແຫຼະພີ່ນ້ອງເນາະ ແຕ່ມື້ວັນທີ ແຊບແທ້ນີ້ 16 ເນາະ. ແມ່ນ ຕັ້ງແມ່ເພິ່ນມາພີ່ນ້ອງເນາະ ແມ່ເພິ່ນກໍໄດ້ເອົາເງິນໃຫ້ຈຳນວນໜຶ່ງພີ່ນ້ອງເອີຍເນາະ ກະຊ່ອຍນີ້ແຫຼະ ຄ່າຄອດລູກພີ່ນ້ອງເອີຍເນາະ ແຕ່ວ່າຊິບໍ່ຮູ້ວ່າຊິເບິດໜ້ອຍເບິດຫຼາຍພີ່ນ້ອງເອີຍເນາະ ຕິດຕາມນຳກັນພີ່ນ້ອງເອີຍ ມື້ຄອດພຸ້ນລະຈັ່ງຊິຮູ້ພີ່ນ້ອງເອີຍເນາະ. ກະຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ. ຕອນນີ້ທາງແມ່ເພິ່ນກະໄດ້ເດີນທາງຮອດວຽງແລ້ວພີ່ນ້ອງເອີຍເນາະ ທາງແມ່ເພັດພີ່ນ້ອງເອີຍເນາະ. ໄປຊະ ເຮົາກະຊິໄດ້ແຫຼະ ໄປຊື້ເຄື່ອງພີ່ນ້ອງເອີຍ ໄປຊະພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ໄດ້ເອົາຕາມາເດ້ ໄດ້ເອົາຕາກັບຄຳ ເພື່ອມານັດກັນຢູ່ເຊເວັ່ນອີເລເວັ່ນ ພີ່ນ້ອງເອີຍເນາະ. ພໍດີມາ ພາທາງພັນລະຍາມາກວດພີ່ນ້ອງເອີຍເນາະ. ເຫັນບໍ່ ໃຜນະ? ປະມານ 2 ອາທິດວ່າຊັ້ນ ພີ່ນ້ອງເອີຍເນາະ. ເອົາຄຳ ເອົາຄຳ ເອົາແຕ່ລາວໄປຈອດລົດຢູ່ເຮືອນເຮົານັ້ນເດ້ ຊິຈື່ລາວຢູ່ບໍ່? ພີ່ນ້ອງເອີຍເນາະ ຮະ ທາງບ່າວຄຳຄົນຫຼໍ່ຄົນໂກ້ ເອົາຄຳ ສະບາຍດີ ເອົາຄຳແດ່ນະ ສະບາຍດີ ສະບາຍດີ. ໄປທ່ຽວບໍ່ນະ? ໄປທ່ຽວ ອ້າວຊິໄປທ່ຽວວຽງນັ້ນນະ ໄປທ່ຽວວຽງຈັນເດ້. ບອກອ້າວຊື້ຂະໜົມມາຕ້ອນເດີ ບອກແລ້ວແມ່ ໄປຊິຈົກປາກ ຊື້ນົມມາຕ້ອນທັນວາແດ່ເດີ ວ່າແມ່. ຫົກຄົນບໍ່ ສະລີ ຫົກຄົນ ຫົກຄົນ ມີໃຜ ມີໃຜແດ່? ເມຍລາວ ອໍ ເຊນ ຄຳ ແລ້ວກໍບ່າວຄຳຄົນຫຼໍ່ ຄົນໂກ້ ຄົນໂກ້ຄົນຫຼໍ່ ສີ່ພັນລະຍາເດ້. ພັນລະຍາເພິ່ນໄປ ເອົາລູກບໍ່? ຟັງແດ່ ເອົາເວົ້ານະ. ອໍ ກ້າວຂຶ້ນລົດ ຈັກໄດ້ນ້ຳຕາ ນ້ຳຫູນ້ຳຕາຄືຢາກໄຫຼ. ຂີ້ຝຸ່ນເຂົ້າຕາ. ຄິດຮອດເມຍ. ບໍ່ແມ່ນຄິດຮອດລູກບໍ່? ຄິດຮອດເມຍຕິ ບໍ່ແມ່ນຄິດຮອດລູກ ຊັ້ນ. ກຳລັງແກ້ທິດໜຶ່ງແລ້ວເນາະ. ນັ່ງເທິງພີ່ລູກ ນັ່ງເທິງ. ເວົ້າມາຕາຍ້ອຍແລ້ວວ່າ. ບໍ່ດື້ ບໍ່ດື້. ອ້າວ ຫາຍໄດ້. ພາເມຍມາກວດ. ໂອ້ ມາກວດເລີຍ ມາແວະ. ແມ່ນ ແມ່ນ ທ້ອງປັ່ນເລື້ອຍ ກໍເລີຍວ່າມາກວດເບິ່ງ ແລ້ວເພິ່ນວ່າໄກເດ້. ເພິ່ນວ່າປະມານອີກ 2 ອາທິດ 2 ອາທິດ. ດີເບິດເດືອນນີ້ຈັກບໍ່? ເບິດເດືອນນີ້ ເດືອນໜ້າແມ່ນ. ດີ ເຮົາກໍໄດ້ຕຽມໄວ້. ເພິ່ນວ່າຫົວລົງຕ່ຳ. ແຕ່ມື້ນີ້ກໍພໍດີເດີ ຊິຊື້ຕຽມເຄື່ອງໄວ້ເລີຍ. ອັນນັ້ນກຽມ ແມ່ນ ກະກຽມໄວ້. ແມ່ນ ເພາະມັນຈັ້ນຈໍ້ມາແລ້ວ ຈັ້ນບໍ່ທົ່ງບໍ່ທັນເນາະ. ຊິເຫັນຈຸ້ຍນີ້ ຊື້ກໍຊື້ຢ່າງລະເລັກລະນ້ອຍແຫຼະ. ກຽມໄວ້ຕັ້ງແຕ່ ເນີນໆເນາະ. ຄືບໍ່ຄັບຕອນນັ້ນ 7 ເດືອນນີ້ໃນຊ່ວງນັ້ນ ຍັງຢູ່ໄທຢູ່ 7 ເດືອນຕອນນັ້ນ ພໍດີມາກໍແມ່ນຊື້ເປັນເຄື່ອງມາເລີຍ. ກຳລັງມັນຊິຮ້າຍເດ້. ຮ້າຍຫຍັງນະ? ນັ້ນເຮົາໄປຈອດລົດຈັກກັນເພດແລ້ວ. ສະບາຍດີເດີ. ສະບາຍດີ. ຮ້າຍຫຍັງນະ? ສະບາຍດີອາຕາ. ສະບາຍດີ. ຂອງບໍ່ແຊນຄິດວ່າບໍ່ແຊນທີ່ເຂົາ ສະບາຍດີຜູ້ ໂອ້ຍ ຕາເຂົາມາ ສະບາຍດີເດີ. ບໍ່ຈື່ລົດຂ້ອຍອີກ. ສະບາຍດີເດີ. ໂອ້ຍ ເນາະ. ສະບາຍດີເດີ. ຢ່າເອົາອອກມານີ້ ສະບາຍດີ. ໂອ້ ມີແຕ່ຄົນຫຼໍ່ໆເນາະ. ໂອ້ ໄດ້ມາເລີຍນະ. ແມ່ນບໍ່? ເນາະ ໃຫຍ່ເນາະ ໃຫຍ່ຢູ່. ມະມ່ວງ ຊົມເລີຍລູກ. ກິນເມື່ອ ກິນເມື່ອ. ເປັນຈັ່ງໃດ? ຮະ? ມາກວດ ອີກ 2 ທິດວ່າຊັ້ນ. ເອົາລູກ ເອົາ ອີກ 2 ອາທິດ. 2 ທິດບໍ່? ຫົວລົງ ເພາະວ່າຫົວມັນລົງເດ້. ຫົວຄົນນ້ອຍມັນລົງແລ້ວເດ້. ເອົາລູກ ຕ່ຳແລ້ວ. ຈະລົງໃຕ້ກໍບໍ່ໄດ້ໄປນຳໝູ່ແລ້ວ ກໍຊິໄດ້ລົງ ກໍຊິ ເອົານີ້ ກໍໄດ້ເບິ່ງລູກເບິ່ງເຕົ້ານີ້ແຫຼະ. ໂອກາດດຽວແນມໂລດ. ບໍ່ໄດ້ ບໍ່ໄດ້ດອກ ໃຫ້ພໍ່ແມ່ໄປຫຼິ້ນກ່ອນ. ອັນວ່າ ອັນວ່າລູກ ຈະໄດ້ນ້ອງ ອາດຈະຖ້ວຍຢູ່ ນ້ອງສາວ ນ້ອງຊາຍ ບໍ່ເຫັນຄືເກົ່າ. ຍັງບໍ່ໄດ້ເຫັນຢູ່ໃດ໋ ມັນໜີບໄວ້ຢູ່ ເພິ່ນໜີບເຄື່ອງພີບໄວ້ ໃຫຍ່ໜຶ່ງໜີບໄວ້. ໜີບໄວ້. ຖ້ວຍເດີ ເຈົ້າ ເອົາຖ້ວຍໄໝ? ມາລົງກັນນະ. ຮະ? ຜູ້ຍິງເນາະ. ບໍ່ຄຳນະ ບໍ່ຄຳຜູ້ຊາຍ. ໃຫ້ເຫັນແຕ່ໜ້າ ປະຕາເດ້ ຕີນເບິ່ງເຊີຍ ຍິງ ລາວເອົາອັນນັ້ນ ບໍ່ຈິດເດ້. ເຄີຍມີລູກຄືເພິ່ນເນາະ. ບໍ່ຈິດເອົາ ຢັດໄວ້ແບບເອົາຕີນຍໍໄວ້ຢູ່. ຫຼັງໜຶ່ງ ຂ້ອຍຜູ້ຍິງຂ້ອຍ ຫຼັງໜຶ່ງເນາະ. ໂອ້ຍ ມາຢູ່ກັນນຳກັນແລ້ວເນາະ ມາເຊຍໂນເຊຍນຳກັນນີ້ເດີ. ເຮັດດີໆລູກ ຫົວຊາຍບໍ່ເດີ. ຜູ້ຊາຍບໍ່? ສາວມີນາເດ້. ຜູ້ຍິງ ເອົາ ຍິງສອງ ຊາຍສອງ ບາດນີ້ ເອົາ ຊາຍສອງ ເອົາແລ້ວບາດນີ້ ຈຳໄວ້ດີເດີ ຜ່ານເດີ. ວ່າບໍ່ໄປລູກ ວ່າມາແມ່ລົດເດີນະລູກ. ຜູ້ຊາຍໃດ ແມ່ນ ກະພາກັນອອກມາແຕ່ບ້ານບໍ່? ຮອດພຸ້ນຊິບໍ່ຄ່ຳພຸ້ນບໍ່ຊັ້ນເນາະ? ໄປເລື້ອຍໆນະເບິ່ງ ຢ້ານແບບວ່າເຮົາໄປເຮົາເຫັນບ່ອນໃດອັນນັ້ນຄື ແວະ ແວະຖ່າຍເນາະ ອັບເດດເນາະ. ມັນຍັງໄດ້ທຳໃຈໄວ້ແລ້ວລະ. ເພິ່ນແລ້ວໄປເບະອັນນັ້ນນະເດີ ຖ້ຳປາຫຍັງ ຖ້ຳປາເຈຍ ປາຈຽມບໍ່? ມີ ປາເຊື່ອມ. ຮະ? ຖ້ຳປາເຊື່ອມບໍ່? ປາເຊື່ອມ ປາເຊື່ອມບໍ່ ຄືປາຈຽມ. ວ່າມາພີ້ລູກ ວ່າ ວ່າ ເອົາ ກະເຈົ້າກະແວະກ່ອນແຫຼະເນາະ. ໄປລູກ ໄປໃຫ້ໄກແດ່ເນາະ. ເອົາ ຊິຈັບໃສ່ຖົງ. ເອົາ ແວະນີ້ກ່ອນ ແລ້ວກະໄປພຸ້ນ. ນັ່ງລົງດີໆລູກ. ນ້ອຍກໍມາສະບາຍດີເດີເນາະ. ໄລ່ຄຸບກັນຢູ່. ມານັ່ງຢູ່ນີ້ໄປບໍ່ບາດນີ້? ບໍ່ໄດ້ໄປແລ້ວ. ຈະມາແຕກຢູ່ກາງທາງ ມາແຕກຢູ່ກາງທາງ ມາສົ່ງ. ເວົ້າສອງທິດໜຶ່ງບາດນີ້ ຍັງໄວ. ຊາຍຄົນນະ ຊາຍບໍ່? ເອື້ອຍຄຳເດີ ເອື້ອຍຄຳເດີ ເຈົ້າເດ້ ຜູ້ຍິງຫຼືຜູ້ຊາຍນີ້? ຫວັງຢູ່ໃດ ອັນນີ້ນະ ຍັງບໍ່ໄດ້ເຫັນຢູ່ເດ້ປ້າ. ຍັງບໍ່ເຫັນບໍ່? ບໍ່ ຄາຍບໍ່ດຽວນີ້? ຂາບັກໃຫຍ່ນີ້ໄວ້ຢູ່. ຜູ້ຍິງແຫຼະ. ນະ ຍິງສາມເດີ ເຫັນແຕ່ຫູດັງ ຍິງສາມຄົນບາດນີ້ ຍັງເຫຼືອບໍ່ແສນເຮົາບາດນີ້ເນາະ. ໃຈລາວຢາກໄດ້ຜູ້ຍິງ ເວົ້າຜູ້ຍິງໃຫ້ລາວຊື່ນໃຈ. ຂ້ອຍນັ້ນເດີ ຂ້ອຍເຊື່ອຜູ້ຍິງນັ້ນ ຂ້ອຍໄດ້ຍິນຜູ້ເຖົ້າເພິ່ນວ່າ ຖ້າທ້ອງຜູ້ຊາຍມັນຊິແຫຼມ ເພິ່ນວ່າ. ມັນຊິ ຄືໄປເປນີ້. ເອົານີ້ ດຽວນີ້ທ້ອງເມຍຂ້ອຍກະ ທ້ອງຜູ້ຊາຍເພິ່ນວ່າມັນຊິແຫຼມໆ ແບບ ເງື້ອງ ມັນຊິສວດມັນຍາວບໍ່? ຂຶ້ນໄດ້ອັນນີ້ກໍດີ. ຕອນເຈົ້າທ້ອງຜູ້ນີ້ເປັນແນວໃດທ້ອງເຈົ້າ? ມັນຊິເງື້ອງຂຶ້ນກວ່ານີ້. ອັນນີ້ແຫຼບໆເນາະ. ຜູ້ຍິງມັນອາຍເດ້ ຜູ້ຍິງມັນຢາກອາຍເນາະ. ໜີບໄວ້ນະ ໜີບໄວ້. ນັ່ງດີໆນະລູກ. ອາຍເພດ ອາຍເພດ. ແບບມັນ ອັນຫຍັງລະ ນິໄສຜູ້ຍິງໄງເນາະ. ເຂີນບໍ່? ໜີບໄວ້ບໍ່? ໃຫ້ເຫັນແຕ່ໜ້າເດ້. ບັດລາວນັ້ນ ຄືໃຜອະ? ລາວ ຍັງບໍ່ຮູ້ວ່າຄືໃຜຊ້ຳ. ໜ້າຄືພໍ່ ແຕ່ວ່າດັງຄົມ ດັງຄົມຄືພໍ່ ຄືມິນນີ້ນະ ຄົມຄືພໍ່ ລຸກຂຶ້ນນະລູກ ວ່າຢືນຂຶ້ນ. ບໍ່ເຊົ້ານີ້ຕົກຕຽງ ຕົກຕຽງນີ້. ເອີຍ ເຫັນເລີຍ ແມ່ລູກ ອາດຈະບອກກັນໄປ ແມ່ລູກ ກຳລັງໄລ່ຄຸກ ແມ່ລູກຊິໜີປ້າເພິ່ນ ຄົນຫຼໍ່ເນາະ. ໂອ້ ແມ່ຕ້ອງຍ້ອງເພິ່ນເຂົາໄວ້ ເຫັນບໍ່ລູກ ຍ້ອງໄດ້ມື້ນີ້ເນາະ. ແມ່ນບໍ່ລູກ ລູກຫຍັງຫະ ເນາະ ລູກຫຍັງ? ເຈົ້າຕ້ອງອັນນັ້ນເດີ ຕ້ອງໃຫ້ ລູກຫຍັງ? ເອົາໃຈເດ້ ຄົນເພິ່ນຂັບເພິ່ນໃຫ້ ລູກເດ້ ລູກເດ້. ລູກເພິ່ນແຫຼະເນາະ. ເອີ ສະບາຍດີເດີ. ຮະ ໂອ້ ຢ່າເວົ້າຊັ້ນ ເວົ້າຕົວເງິນຕົວທອງ. ເອີ ລູກກັບປ້າ ຄວາມຫວັງ ຄວາມຫວັງຂອງໝູ່ບ້ານ. ອາມີນາ ອາມີນາ ບໍ່ເຮັດຂອງພໍ່ລູກ ມັນຊິຂາດ ຂອງພໍ່ມັນຊິຂາດ ບໍ່ເຮັດລູກ. ແຕ່ເຮົາບໍ່ຈື່ເພິ່ນ ລົດຈັກເພິ່ນໄດ້ບໍ່ ຢູ່ເຂົາມາຈອດແທນທີ່. ຢ່າໄປດຶງຂອງພໍ່ລີເດ້ ມັນຊິຫຼຸດລູກ. ນີ້ບໍ່ ມັນຊິຫຼຸດ. ຈັກວ່າສະດີໄດ້ລະ ຈອດໄປນີ້ກ່ອນ. ນັ່ງດີໆລູກ. ເຕີມກັນບໍ່? ເຕີມກັນບໍ່? ໃຜຖືກເລກນະ? ຂ້ອຍຖືກສາມ ຂ້ອຍຍັງບໍ່ທັນໄດ້ເງິນ. ສາມໂຕພຸ້ນ. ເອົາໄປ ລູກຂ້ອຍນີ້ 3330. ຢ່າລືມເດີ ຢ່າລືມເດີ. ຊື້ 330 ອອກ 329. ກິນກ່ອນບໍ່ໄດ້ບໍ່? ກິນກ່ອນກໍໄດ້. ສອງໂຕ. ເອົາລົດໄປກິນກ່ອນກໍໄດ້. ເອີ ເກງໃຈເດ້ເນາະ. ໂອ້ຍ ບໍ່ຊິເກງໃຈເນາະ ກິນນຳກັນ. ໂອ້ຍ ຢືນດີໆນະ ກົວວ່າເອີຍ ເມື່ອຍເດ້. ໂອເຄ ໂອເຄ. ເອີ ໂອເຄ ເອົາ ກິນ ເມຍກິນບໍ່ໄດ້ນະ ເພິ່ນທ້ອງໃຫຍ່ເດ້. ເຮີ້ຍ ເຈົ້າຊິເອົາຫຍັງ? ເຈັດປັ້ນເດີ ປັ້ນເອົາ. ຊື້ໃໝ່ບໍ່? ເພິ່ນໃຈຮ້ອນເລີຍ ບໍ່ໄດ້ກິນຂອງຟຣີເລີຍ. ວ່າ ນັ່ງດີໆ ແມ່ນແລ້ວ ແມ່ນແລ້ວ ແລ້ວ ບໍ່ຖາມຊື້ກ່ອນເນາະ. ເອີ ໃຈຮ້ອນ ຮ້ອນ ເອີ ນັ້ນແຫຼະ. ນັ່ງດີໆ. ເພິ່ນຝັນວ່າ ອ້າວ ລາວສອນມາ ອ້າວ ຝັນວ່າ ລາວຝັນວ່າ ເອົາໄປ ໂອ້ ເບິ່ງຄົນຈັບເດັກນ້ອຍ. ເບິ່ງຄົນຈັບເດັກນ້ອຍ. ຄືນນີ້ອອກ 329 ເນາະ. 329 ຂອງຂ້ອຍນະ ເພິ່ນຊື້ 330 ສາມສີ່ 12 ແລ້ວບັດນີ້ເນາະ. ເອີ ຈັກໜ້ອຍກ່ອນ ຈັກໜ້ອຍເອົາຊື້. ເອີ ຄືວ່າສາມີນາກໍຖືຄືກັນບໍ່? ໄປກິນບໍ່ໝາກອ ສອງໂຕເນາະ. ແມ່ນຢູ່. ເອີ ທຸກແດ່ເນາະ. ເອີ ແລ້ວກໍໄລ່ແລ້ວ ເນາະ ພໍດີໄດ້ເງິນເຕີມນ້ຳມັນເນາະ. ເບິ່ງ ເບິ່ງ ແມ່ພາໄປໃສ່ໝວກ. ແຕ່ວ່າເຮງໆກ່ອນເດີນທາງເນາະ. ແມ່ນໆໆ. ໄມ້ເນາະ. ເອີ ເພິ່ນວ່າ 2 ອາທິດບໍ່? 2 ອາທິດ. ເຈົ້າວ່າຊິອອກພ້ອມກັນກັບແມ່ປຸ້ງເຮືອນນຳເຈັດເນາະ. ອັນວ່າຫົວມັນລົງແລ້ວວ່າຊັ້ນ ຫົວຄົນນ້ອຍລົງແລ້ວ ປ່ວຍແລ້ວ ເຜື່ອໄວ້. ຈະຫຼຸດບໍ່ນີ້? ຫາກ ຂອງຂ້ອຍນະແມ່ນ ຕີໄວ້ນະ ວັນທີ 2 ກັບວັນທີ 3. ເອົາໜ່ວຍໜຶ່ງ. ຕີໄວ້ ມັນວ່າປະມານປີໃໝ່ວ່າຊັ້ນ. ປີໃໝ່ລາວເຮົາ. ປີໃໝ່ລາວເຮົາ ກຳນົດ ເພິ່ນກຳນົດໄວ້ນະ ແຕ່ວ່າທາງ ບໍ່ເອົາຈະໄດ້ເພິ່ນຊ່ອຍໃຫ້ ແມ່ໝໍນີ້ລາວວ່າ ຫາຍຫົວເດ້. ອອກມາກັບນ້ອງສົງການເລີຍ. ນ້ອງປີ ບໍ່ ນ້ອງປີໃໝ່. ນ້ອງປີໃໝ່ລາວ. ເອີ ປີໃໝ່ຫຼາຍເດ້. ຫຼາຍບໍ່? ຫຼາຍ. ເອີ ເອົາຊື່ອັນນີ້ເນາະ. ນ້ອງສົງການ. ເອີ ນ້ອງສຸກເສີນ. ນ້ອງສຸກເສີນ ມັນກະທັນຫັນບໍ່? ເຈົ້າແຮ່ງກິນຫຼາຍແລ້ວ ເບິດ 60-70 ເປັນແສນເດີ. ມັນຈຸ່ມໆເຢັນບໍ່? ດື້ອີ່ຫຼີ. ໂອ້ ຄັກໜາກເລີຍເນາະ ຄັກກັນແລ້ວ. ເຮັດຄືຂົມເດ້ ກິນຄືຂົມເດ້ວະ. ພະນັກງານກິນກັບເພິ່ນ. ເພິ່ນຢາກໃຫ້ ເພິ່ນກິນຟຣີນຳໝູ່ເຮັດ. ເອີ ເພາະວ່າຢາກເຮັດຄັກເດ້. ເອີ ໄປ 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 ຂອບໃຈເຖົ້າເດີ ຂອບໃຈເດີ. ເອີ ກະກິນກາເຟກ່ອນ. ເອີ ເພິ່ນລ້ຽງກ່ອນ. ປີໜຶ່ງມີຫຼາຍເທື່ອກະເພິ່ນລ້ຽງ. ໄປ ຢ່າລືມເດີ ຢ່າລືມເດີ ທ່ຽວເຜື່ອຂ້ອຍແດ່ເດີ. ເອີ ບໍ່ຍາກດອກ. ເອີ ມາຝາກເດີ. ເອີ ໂອເຄ ໂອເຄ. ຊື້ວຽງຈັນມາຝາກເດີ. ຊື້ວຽງຈັນ. ເອົາວຽງໂລດທີ່ມາຝາກ. ໂອ້ຍ ຕັ້ງມາ ຕັ້ງໄວ້ບ້ານເຮົາເດີບໍ່? ເອີ ດີເນາະ. ແມ່ນໆ ຂ້ອຍກໍຊິບອກວ່າຊື້ຂະໜົມປານມາຝາກແດ່ເດີ ກໍຢ້ານບໍ່ໄດ້ກິນນຳໝູ່. ເມື່ອຈອບບໍ່ມີ ແລ້ວບໍ່ປາກດອກ. ແມ່ນໆ. ເບິ່ງໆ ດຽວຊິຖ້າຢູ່ວຽກຢູ່ບ້ານນີ້ແຫຼະຂ້ອຍ. ຈັບເອົາໂລດນັ້ນນີ້ ເອົ້າ. ອໍ ຂຶ້ນນະບໍ່? ຢູ່ເຮືອນນະ ມັນແຂງ ມັນບໍ່ມີໜໍ່ນ້ອຍ ຂ້ອຍກໍເລີຍບໍ່ໄດ້ຂຸດເອົາ. ເອີ ແມ່ນ. ເອີ ແມ່ນລະວ່າກຳລັງຂຶ້ນ. ໄລ່ຢູ່ເຊົ້າໃນສາມກຳນ້ອຍ. ໂດຍ ໂດຍ ໂດນໆ ກິນເທື່ອໜຶ່ງໄດ້ໝາກສົມນະ ບໍ່ປານໃດ. ມາກວດ ແນວຫວານນະເດີ. ຕ້ອງເພິ່ນປັ້ນ ເພິ່ນປັ້ນຕະເຍໄຂ່ມົດແດງມາມື້ພຸ້ນນະ. ຕ້ອງປັ້ນບໍ່? ຕ້ອງປັ້ນ ກໍເລີຍເພິ່ນມາກວດເບິ່ງ. ໃກ້ຊິຮອດມື້ແລ້ວເນາະ. ແມ່ນ ກັບອີກຢ່າງໜຶ່ງກໍວັນທີ 25 ເພິ່ນກໍນັດ ກໍເລີຍມາກ່ອນ. ຂອງຟຣີເດ້ນີ້. ຂອງຟຣີບໍ່? ຂອງຟຣີ. ເອີ ເອົາ ເອົາ ມາເລີຍ ມາເລີຍ. ເອົາ ເອົາ ພີ່ນ້ອງເອີຍ. ຟຣີໄວ້ກ່ອນເດີ ຈັກໜ່ອຍລາວຊິບໍ່ໃຫ້ກິນເອົາ. ຂຶ້ນໄປຮອບນີ້ຈັກມື້ເກາະ? ທິດໜຶ່ງບໍ່? ຟັງເບິ່ງກ່ອນເນາະ ເວົ້າບໍ່ໄດ້ເນາະ. ຕິດຕາມນຳກັນ ຕິດຕາມໃນຄລິບ. ດຽວຄິດຮອດຄິດເຖິງແລ້ວກໍຊິໂທຫາເດີ. ເອົາ ໂທຫາຕະຫຼອດເວລາ. 24 ຊົ່ວໂມງບໍ່? ເປີດປາກະລຸງກິນນ້ຳ. ເອີ ເວົ້າເປັນຕາຄ້ອຍແທ້ເນາະ. ເຈົ້າໜ້າຂ້ອຍໄຫ້ເດ້ນີ້. ນັ້ນໆ ໄດ້ຢູ່ເຮືອນຄືກັນ. ຮະ? ເອີ ເອີ້ນປາກະລຸງກິນນ້ຳ. ກັດໝາເອົາຢ່າງດຽວໄດ້ນະ. ກິນໝາກໂມຢູ່ເຮືອນຄືກັນ. ກິນບໍ່ລຸງ? ກັດໄວ້ເບິດນະ. ເອົ້າ ຕົກຊ້ຳ. ຖິ້ມ ຖິ້ມ ຖິ້ມ. ເອົາຕົວໃໝ່. ແມ່ ເອົາ ພີ່ນ້ອງເອີຍເນາະ. ສຳລັບພາຈາກກັນດີບໍ່ບັດນີ້? ເອົາ ພີ່ນ້ອງເນາະ ທາງວັດສະດີກະຊິໄປສົ່ງບ່າວຄຳ ບ່າວແສນ ບ່າວຕ້າກ່ອນ ພີ່ນ້ອງເອີຍເນາະ. ເຕີ ເອົາ ເອົາ ເທື່ອແລກໃນຊີວິດ ບ່າວສະລີເອີຍ. ຊິໄປສົ່ງໄດ໋. ຊິໄປສົ່ງບໍ່? ມາສົ່ງ ມາສົ່ງຂຶ້ນລົດກ່ອນ. ເອີ ຍັງນັ້ນຢູ່ນະເນາະ ບັດນີ້ນ້ຳຕາບໍ່ຊິອອກ. ເອົາອີ່ຫຼີເດີ. ເອົາຢູ່ລູກຍັງເຂົ້າໄປໂຕ. ເອີ ເກືອບເລີຍທາງນີ້ຕິ. ເອີ ໃຫ້ກູ ຄັນວ່າເຮົາໄປໄທກູໜີເດ້ເນາະ. ເອົາໄປເຮັດວຽກເນາະ. ເບິ່ງບ່າວຄຳເລີຍກໍແລ້ວ. ເອີ ເບິ່ງບ່າວຄຳປີນະເນາະ. ໂອ້ ລູກບັດລູກນ້ອຍ. ເຄີຍໄປໄທແຕ່ກີ້ຕອນຍັງບໍ່ທັນໄດ້ມີລູກ ແຕ່ວ່າບໍ່ໄດ້ໄຫ້. ເອີ ບັດພໍມີລູກມາແລ້ວ ມັນໄປໄທແລ້ວຂຶ້ນຕຳໝົດເນາະ. ຕຳໝົດ. ແຕ່ວ່າເມຍນະ ເຮົາຄິດເຫັນແລ້ວວ່າໃຫຍ່ແລ້ວນີ້ນະ. ເອີ ລູກກໍບໍ່ໄດ້ຮູ້ອີ່ໂນອີ່ນີ້ຫຍັງຊີ້ນະ ແບບອອກໄປນ້ອຍໆນີ້ນະ. ເອີ ໄປຈັກມື້ເດ້. ເອີ ຢອກ ຢອກໄປຢອກນະ ພໍຈັກຈັບໄປຈັບເດ້. ໂດຍ ໂດຍ ເນາະ. ເດີ ໄປບ້ານເດີ. ໂດຍ ໂດຍ ເນາະ ເດີນທາງປອດໄພເບິດສູ່ຜູ້ສູ່ຄົນເນາະ. ມາສົ່ງຂຶ້ນລົດ ພີ່ນ້ອງເອີຍ. ສົ່ງຂຶ້ນລົດ. ແມ່ນ ຜູ້ໃດຜູ້ເຮົາລົດຜູ້ແລກຂ້ອຍກໍໄດ້. ໄປ ໄປເນາະ ຂຶ້ນລົດ ຂຶ້ນລົດຂຶ້ນລາງພຸ້ນລະ. ຍັງບໍ່ແລ້ວຢູ່ເດ້ ຖ່າຍຮູບຢູ່ຫາ. ໄປ ພີ່ນ້ອງເອີຍເນາະ ດຽວຈະສົ່ງເອື້ອຍຂຶ້ນລົດກ່ອນ ພີ່ນ້ອງເອີຍ. ເຕີ ບໍ່ຄິດຮອດລູກຊາຍບໍ່ເນາະ? ອຸ້ຍ ຢູ່ ເອື້ອຍ ເພິ່ນວ່າເອົາໄປ 500 ມື້ກໍໄດ້ ເພິ່ນວ່າ. ແມ່ນບໍ່? ເອີ ເພິ່ນໄຄຢູ່ຊະເນາະ. ເອົາ ເອົາເນາະ ຊື່ລົງທ້າຍໄດ້ວ່າໄປທິດໜຶ່ງຫັ້ນແຫຼະ. ເອີ ເອົາ ເອົາ ເດີນທາງປອດໄພເບິດສູ່ຜູ້ສູ່ຄົນເນາະ. ໂອ້ຍ ເຕັມເຄື່ອງ ເຕັມລົດບໍ່ເຄື່ອງນະ? ໂອ້ ເຕັມລົດເລີຍເນາະ. ໂອ້ ພີ່ນ້ອງເອີຍ ໄປ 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 ເອົາ ເດີນທາງເບິດສູ່ຜູ້ສູ່ຄົນເດີ. ບາຍບາຍ ບາຍບາຍເດີເນາະ ສະບາຍດີ ພີ່ນ້ອງເອີຍ. ໄປຊະເນາະ ທາງວັດສະດີກໍຊິໄດ້ຈົບຄລິບຊະກ່ອນເນາະ ພີ່ນ້ອງເອີຍເນາະ. ເວລາກໍເປັນຍາວພໍສົມຄວນແລ້ວ ພີ່ນ້ອງເນາະ. ລຳລາພາຈາກໄປກ່ອນແລ້ວເນາະ. ມາສົ່ງທາງທີມງານເຮົາຂຶ້ນລົດຂຶ້ນລາງ ຂຶ້ນວຽງ ພີ່ນ້ອງເອີຍເນາະ. ລຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ສະບາຍດີ ພີ່ນ້ອງເອີຍ. ນີ້ຖາມເພິ່ນ ໃຫ້ເພິ່ນແນະນຳ. ເອົາພີ່ລູກ ອັນພໍ່ນີ້ ບໍ່ມີຂະໜົມເດ້ລູກ ຢູ່ນີ້. ມາຊື້ເຄື່ອງໃຫ້ນ້ອງລູກ. ໂດຍ ຊື້ຢູ່ກຳ ໃສ່ຢູ່ກຳໄດ້ແລ້ວ ໄດ້ເບິດເລີຍ. ແມ່ຜ້າອ້ອມເລີຍ ຜ້າອ້ອມນີ້ ໃສ່ໃຈ ຄືໃສ່ໃຈ ໃສ່ໃຈແລ້ວ. ໂດຍ ໂດຍ ເອົາຍ່າງເອົາພີ່ລູກ. ຕົວນີ້ຜ້າຫົ່ມມາສາລີນ. ໄປ ອັນນີ້ກໍແຜ່ນອຸ້ມ ແນວອຸ້ມພີ່ນ້ອງ. ແມ່ນຕິດເດັກນ້ອຍແລ້ວກໍອຸ້ມ. ຄ່າເທົ່າໃດກໍນີ້ 150,000 ກີບພີ່ນ້ອງເອີຍ. ເພິ່ນເຫ່ຍແລ້ວລູກ. ເອົາແລ້ວບໍ່ຊິຊິວປຽກ. ໄປ ໄປ. ອັນນີ້ລາຄາຕາມນີ້ບໍ່? ໂດຍ ຕົວນັ້ນ 33 120 ແຜ່ນ. ໄປ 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 ໄປ. ດຽວລອງໄປເບິ່ງເດີ. ຍັງຕົວໃດເຮົາແນະນຳ? ຕົວໃດເດີ? ຍັງແຕ່ອັນນີ້ແຫຼະ. ນົມນະ ໃຊ່ນົມ ນົມນະ ເອົາແລ້ວບໍ່? ຍັງເລີຍ. ອີກ 2 ທິດກໍເກີດເອົາເລີຍ. ຖ້າເກີດບໍ່ໄດ້ເກີດທຳມະຊາດ. ຍັງບໍ່ຮູ້ຢູ່ວ່ານ້ຳໜັກຂຶ້ນຫຼາຍກໍໄດ້ ລູກ 3 ໂລປາຍ. ເຫັນບໍ່? ໃຫ້ກິນຕົວໃດ ໃຫ້ຄິວບໍ່ ຫຼືຕົວໃດ? ເບິ່ງ ເບິ່ງ. ບໍ່ເອົາລູກ ບໍ່ເອົາ ບໍ່ເອົາ ປະ ປະ ບໍ່ເອົາ ຂອງນ້ອງນະ. ໄປໃສເອີຍ? ໂອ້ຍ ໂອ້ ຫຼາຍເດ້ພີ່ນ້ອງເນາະ. ໂອ້ ເປກ່ອງ ເຕັມຢູ່ພີ່ນ້ອງເອີຍ ໝວກ ຄົບນະພີ່ນ້ອງເນາະ ຢູ່ໝ່ອງນີ້ ຄົບເບິດເລີຍ ເຄື່ອງເດັກນ້ອຍ ມຸ້ງພີ່ນ້ອງເອີຍ. ແຕ່ວ່າ ພາລູກຊາຍເລາະໄດ້ພີ່ນ້ອງເອີຍ. ລົດນີ້ແພງບໍ່? 1,699,000. ໂອ້ ອັນນີ້ບໍ່? ອໍ ມີເງິນຈັ່ງຊື້ເອົາລູກ. ບໍ່ໄດ້ຖືກເລກກ່ອນເດີ ຊື້ເອົາເດີ ຄັນນີ້ເດີ. ຖືກເລກກ່ອນລູກ ປະ ປະ ປະ. ມື້ນັ້ນກໍກິນນຳແມ່. ດີເພິ່ນ ດີເພິ່ນ ດີເພິ່ນ. ເອົາພີ່ລູກ ເອົາພີ່ ພີ່ ເພິ່ນຈັບລູກ ເພິ່ນຈັບເດີ ຈັບເດີ ເພິ່ນຈັບເດີ. ໂດຍ ເອົາພີ່ ເອົາພີ່ ປະ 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 ມັນແມ່ນແນວກິນເດ້ລູກ. ລົດບຶ້ນໆ. 1,699,000 ກີບ ພີ່ນ້ອງເອີຍ. ໂອ້ ຄັກເດ້ເນາະ. ໄປ ພີ່ມາຫາແມ່ ພີ່ມາຫາແມ່ ພີ່. ເອົາຂອງຄົນອື່ນເປັນກໍໄດ້ ຫຼືມັນ ບໍ່ ເອົາຕົວນີ້ໄປ ຄົນອື່ນເປັນ ເປັນເຄືອໃສ່ ກິນກໍເອົາ ເອົາ ເອົາ ເອົາແພັກໜຶ່ງ. ຕົວນີ້ມັນຊີນໃບເຮົາເປີດກັນ. ເອົາ ຈັ່ງໃດກໍຂ້ອຍກໍເອົາວ່າຊັ້ນ. ເອົ້າ ຢາກໄດ້ນົມ ຜົວໃຫ້ກໍໄດ້. ອຸ້ມໄວ້ ອຸ້ມໄວ້ ພໍບໍ່? ຜົງຂີ້ໝິ້ນຂັດເດີ ໄດ້ລະບໍ່? ຍັງ ຜົງຂີ້ໝິ້ນຂັດເອົາໂລດ ຍັງຈະໃສ່ຫຼາຍຄົນໄດ້ບໍ່? ບໍ່ໃສ່ ໃສ່ຂອງ ອໍ ມາ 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 ຕາມມາ ຕາມມາ. ກັບປະເພດຢາມາຫາທີ່ນີ້ກໍໄດ້ ກໍໄດ້. ອັນນີ້ໃສ່ໄດ້ບໍ່ ຂອງເດັກນ້ອຍ? ໃຊ້ໄດ້ ເພາະວ່າເປັນພວກແຜຫຍັງ ໄດ້ ຂຶ້ນຜ້າອ້ອມ. ບໍ່ເຮັດໄດ້ລູກ ມັນຊິເພເພິ່ນພຸ້ນລະ. ສະບາຍດີ. ຢາມາຫິນກໍໄດ້ແຫຼະ ເປັນ ມາຫິນກໍມີແຕ່ນ້ຳອາຍ ມີແຕ່ແບບເສຍ. ແມ່ນ ຕົວນີ້ໃຊ້ດີແຫຼະ ເຂົາຣີວິວຫຼາຍເດ້. ມາພີ່ ພີ່ ພີ່ ເທນົມເຈົ້ານະລູກ. ໃສ ຄືປະໄວ້ຫັ້ນ? ຂວດນົມຢູ່ໂຊນທາງໜ້ານີ້. ເອົາຕົວນີ້ບໍ່? ມັນເປັນລົດຈືດໄດ້ ກິນໄດ້ບໍ່? ແມ່ນ ໃຫ້ກິນລົດຈືດ. ໄປ ກິນເງິນໄດ້ບໍ່? ດຽວອອກແລ້ວລີດນະ. ໄປ ມີແຕ່ລຸ້ນສາມອັນນີ້ຊິບໍ່? ອັນດຽວ 59. ກັນດຽວນີ້ເດ້ຊະ ແສນໃຫ້ 59. ໂອ້ຍ ໝື່ນບໍ່ລູກ? ອັນນີ້ການເຢັນ ການມັນອ່ອນ. ໃຊ່. ລູກອອກມາເປັນຜູ້ຊາຍ ກິນສີຊົມພູ. ໂອ້ໂອ້ ເຄິ່ງໜຶ່ງໄດ້ແລ້ວ. ນະພີ່ລູກ. ເຈົ້າມີຫຼາຍເດ້ລູກ ບໍ່ ມີຫຼາຍແລ້ວ ມີຫຼາຍແລ້ວ. ພາເບິ່ງ ເອີ ລູກເຈົ້າໄດ້ລົດຈົກ. ພໍ່ເທີມີເງິນບໍ່? ເອີ ເອົາບໍ່? ເອົາຫຍັງລົດຫັ້ນ ມັນມີຫຼາຍຄັນເລີຍລູກ ເອົາອັນຫຼິ້ນຕົວໃໝ່ໄວ້. ລົດໃຫຍ່ບໍ່? ຕ້ອງດິນບໍ່ລູກ? ມີແບບຊີ້ບໍ່ມັກບໍ່ວ່າ? ເອົາມາ ຫື? ບໍ່ມັກ ເອົາມາວັນນີ້ຕິ 45 ພັນ ປະ ສະປະ. ໝໍງາມເນາະ ຫຼາຍເດເນາະ. ວ່າ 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 ໄປໃສລູກ? ຈ່າຍເງິນ ໃຫ້ເພິ່ນຈ່າຍ ຄິດເງິນກ່ອນລູກ ຄິດເງິນກ່ອນ. ໃຫ້ສາວຄິດເງິນກ່ອນ. ເອົາຕົວໃດ? ເອົາອັນໜຶ່ງ ເອົາອັນໜຶ່ງລູກ ເອົາອັນໜຶ່ງ. ເອົາຕົວໃດ? ນີ້ ເອົາອົມຍິ້ມນີ້ ນີ້ເອົາໄປອົມຍິ້ມນີ້ໄດ້. ໄປ ໃຫ້ສາວໄລ່ເງິນໃຫ້. ນີ້ເອົາໄປອົມຍິ້ມ. ອົມຍິ້ມຈະໄດ້ ເພິ່ນບໍ່ກິນຫຍັງໆຢູ່ໃນຖົງ. ໃຫ້ເບິດແລ້ວ. ເອົາບໍ່ລູກ? ເອົາ ວ່າຊັ້ນ. ຖາມລາວເນາະ ລາວກໍເອົາເບິດແລ້ວ ລາວກິນເສຍຫຍັງນະ. ຕົວນີ້ 620,000 620,000. ມີແຕ່ເຄື່ອງງາມເນາະ ອັນນີ້ເນາະ ແສນປາຍ ພີ່ນ້ອງເອີຍ. 600,000 ເທົ່າໃດ? ອັນນີ້ປຶ້ມຫຍັງກ່ອນນີ້? ປຶ້ມເປັນປຶ້ມລະບາຍສີ ເປັນ CD ຕົວເລກ. ອໍ ອັນນີ້ຫຼາຍປານໃດເກາະ? ຮະ? ເອົາເລີຍເວີຍ. ເອົາໄປເຮັດຫຍັງນະ? ເອົາ ຢ່າມາໃຫ້ລູກຫັດຂຽນ. ເອີ ຕົວເລກເດ້. ເອົາໄປຂີດສີມາເລີຍ ແລ້ວຖ້າໄດ້ເປັນຢູ່ ເອົາກ່ອນ ຍາຍລາວຈະມາຊື້ເນາະ ເອົາໄວ້ກ່ອນກໍໄດ້. ອັນນີ້ກໍຍັງທັນໄດ້ຄົບ ລືມຂຽນ ກໍຂຽນໄວ້ ມາວັນທີ 30 ເລີຍ. ດຽວນີ້ກໍສະມາຊິກ ບໍ່ມີ. ຕັ້ງໄວ້ເລີຍກໍໄດ້ ເພາະວ່າຄືຊິໄດ້ມາເລື້ອຍຢູ່. ຊື່ດາ. ໄປຊະພີ່ນ້ອງເນາະ ກ່ອນອື່ນກະຊິໄດ້ເດີນທາງກັບບາດນີ້ເນາະ. ກັບບໍ່ບາດນີ້? ຊື້ຢູ່ໃສ? ໃສ່ ຊິໃສ່ ໃສ່ເບິດຢູ່ບໍ່ນີ້? ເອົາ ນີ້ກໍເປັນເງິນຂອງທາງແມ່ເພັດຄືເກົ່າພີ່ນ້ອງເນາະ. ເບິດເທົ່າໃດເກາະກີ້ນີ້? 602,000 ກີບ. 602,000 ກີບພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງ 600,000 ຄືວ່າແຫຼະເນາະ ເຄື່ອງເດັກນ້ອຍພີ່ນ້ອງເອີຍເນາະ. ອັນນີ້ຍັງບໍ່ໄດ້ຄົບເດ້ພີ່ນ້ອງເນາະ. ເຮົາກໍຊື້ກຽມຄິດໄປນຳ ແລ້ວກໍຊື້ໄປນຳ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ລ່ຳລາໄປກ່ອນເນາະ. ກ່ອນອື່ນກໍຂໍຂອບຄຸນທາງແມ່ເພັດຫຼາຍໆເດີແມ່ເດີເນາະ ທີ່ໄດ້ຝາກເງິນຝາກຄຳມາໃຫ້ທາງລູກເນາະ ຊ່ອຍເລື່ອງຄອດນີ້ແຫຼະພີ່ນ້ອງ. ແຕ່ວ່າທາງບ່າວສາລີກໍເອົາເງິນຈຳນວນນີ້ເນາະ ມາຊື້ເຄື່ອງກຽມໄວ້ນຳພີ່ນ້ອງເອີຍເນາະ. ຂອບຄຸນຫຼາຍໆພີ່ນ້ອງເອີຍເນາະ. ແຕ່ວ່າ ເຄື່ອງນຸ່ງຫັ້ນ ເພາະວ່າເຄື່ອງນຸ່ງກັບຜ້າອ້ອມມັນໃສ່ຂອງອ້າຍ. ແຕ່ວ່າຜ້າອ້ອມນີ້ເອົາຂອງອ້າຍເນາະ. ຫຍັງກະຜ້າຫົ່ມກັບຜ້າແພກະເປັນທັງຍ່າ ເປັນທັງແມ່ຈອຍ. ຍ່າແຫຼະ. ໂດຍ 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 ພີ່ນ້ອງເອີຍເນາະ. ເອົາ ຂອບຄຸນຫຼາຍໆພີ່ນ້ອງເອີຍ. ເອົາ ລ່ຳລາໄປກ່ອນເນາະ ຮ້ອນແດດແລ້ວພີ່ນ້ອງເອີຍ. ເອົາ ຈັກກຽມໄວ້ ເຮົາກະກັບພີ່ນ້ອງເອີຍເນາະ. ຢູ່ດີມີແຮງເດີແມ່ເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ທາງແມ່ກໍໄດ້ເນາະ. ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນ ພີ່ນ້ອງເອີຍເນາະ. ລຳລາໄປກ່ອນເນາະ ຝາກກົດໄລກົດແຊ ກົດຕິດຕາມເນາະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ນີ້ລະ ນີ້ເປັນຮ້ານເພິ່ນ ພີ່ນ້ອງເອີຍເນາະ. ນີ້ລະ ແຕ່ວ່າເຄື່ອງເດັກນ້ອຍຄົບ ພີ່ນ້ອງເນາະ ຈົບຢູ່ທີ່ດຽວເດີ ພີ່ນ້ອງເອີຍເນາະ. ສຳບາຍດີເດີ ພີ່ນ້ອງເດີ.